ຂົ້າມາກັນຫຼາຍໆເດີ. ມັນຢູ່ນີ້ ມັນອັນບໍ່ເຫັນ. ລູກຄ້າເຂົ້າມາແລ້ວບໍ່? ດຽວເຮົາມີກິດຈະກຳ 10 ຄົນແລ້ວເນາະ. ໃຫ້ລູກຄ້າ 10 ຄົນແລ້ວ. ເຮົາຈະແຈກຫຍັງດີ? ເຮົາຈະແຈກຫຍັງດີເນາະ? ດຽວເຮົາມີຂອງແຈກຢູ່ລູກຄ້າ. ລູກຄ້າໄປເຮັດຕາມກະຕິກາເຮົາແລ້ວບໍ່? ແມ່ນໃຜທີ່ໄດ້ຮັບຂອງແຈກເຮົາໄປແລ້ວເນາະ ແຕ່ວ່າບໍ່ເຮັດຕາມກະຕິກາຂອງເຮົາ ເຮົາຂໍຍົກເລີກເປັນຄົນໃໝ່ເລີຍເນາະ. ໂອເຄ ລູກຄ້າ ກະຕິກາເກມຂອງເຮົາກໍຄື ແອດຈະຂຽນຕົວເລກຕົວໜຶ່ງເຂົ້າຢູ່ໃນເຈ້ຍໃບນີ້ເດີລູກຄ້າ. ແລະແອດຈະໃຫ້ລູກຄ້າເດົາ ກໍຄືຕົວເລກເຮົາ ເຮົາມີຂໍ້ຕົວຢ່າງໃຫ້ກໍຄື 1 ຮອດ 40 ໃຫ້ລູກຄ້າພິມມາເລີຍລູກຄ້າ ວ່າຈະແມ່ນເລກຕົວໃດ. ໃຜພິມຖືກຜູ້ນັ້ນ ເຮົາຈະແຈກສົ້ມໝູແຊບໆຂອງຕະຫຼາດໃໝ່ໜອງໜ້ຽວໃຫ້ເລີຍລູກຄ້າ. ແມ່ນໃຜເນາະ? ແມ່ນໃຜ? ແມ່ນໃຜຕອບໄວ ຜູ້ນັ້ນມີສິດລຸ້ນຮັບໄວເນາະ. ເປັນເລກຫຍັງເນາະ? ເປັນເລກຫຍັງເນາະ? ໃຫ້ທາຍເບິ່ງ ໃຫ້ທາຍເບິ່ງວ່າເລກຫຍັງ. ເດົາໆໃຫ້ລູກຄ້າເນາະ. ເຮົາເດົາໃຫ້ກໍຄື 1 ຮອດ 40 ລູກຄ້າພິມ ມາຮ່ວມຫຼິ້ນກິດຈະກຳນຳກັນໄດ້ເດີ. ໃຜເນາະຈະໄດ້ຕົວນີ້ເນາະລູກຄ້າ. ສົ້ມນີ້ເປັນສົ້ມຮ້ານດັງ ຍັງບໍ່ຖືກເດີ ຍັງບໍ່ຖືກ 05 62 44 ຍັງບໍ່ຖືກເດີລູກຄ້າຈ໋າ ພາກັນຄອມເມັນມາ. ໄດ້ຮັບສົ້ມແຊບໆໄປຊິມເນາະ. ອັນນີ້ສົ້ມແຊບຈາກທາງຕະຫຼາດໃໝ່ໜອງໜ້ຽວ ເຮົາຮັບຮອງວ່າແຊບແທ້ແຊບຈິງລູກຄ້າຈ໋າ. ແມ່ນແລ້ວລູກຄ້າ. ຍັງບໍ່ຖືກ ຍັງບໍ່ຖືກ ຫຼຸດລົງມາເນາະ ປະມານ 20 ເນາະ 20 ລົງມາ. ແມ່ນ ແມ່ນ 1 ຮອດ 20 ລູກຄ້າພິມມາໂລດ. ມັນຈະມີເລກຕົວໜຶ່ງທີ່ເຮົາຂຽນໄວ້ເຈ້ຍໃບນີ້ເດີລູກຄ້າ. ຍັງບໍ່ຖືກເດີ. ເຮົາເດົາໃຫ້ວ່າ 20 ລົງມາເນາະ ແມ່ນໃຜຊິເປັນຄົນຖືກເນາະ? ແມ່ນໃຜພິມໄວເນາະ ແມ່ນຜູ້ນັ້ນມີສິດລຸ້ນຮັບ. ຍັງບໍ່ຖືກເດີ. 10 ກໍຍັງບໍ່ຖືກ 19 ກໍຍັງບໍ່ຖືກ 04 ກໍຍັງບໍ່ຖືກເດີ. 19 ລົງມາອີກນິດ ອີກນິດເດີ. ມີຄົນໃກ້ຄຽງແລ້ວເດີລູກຄ້າ. ມີຄົນໃກ້ຄຽງແລ້ວ ອີກໜ້ອຍໜຶ່ງລູກຄ້າ. 04 ອີກໜ້ອຍໜຶ່ງເດີ. ເລກຫຍັງເນາະ? 15 ອີກນິດໜຶ່ງລູກຄ້າ ອີກນິດໜຶ່ງ ອີກນິດໜຶ່ງເນາະ. ໃກ້ແລ້ວ ກໍຈະມີຄົນ ໃກ້ແລ້ວ ໃກ້ແລ້ວລູກຄ້າເອີຍ. ວັນທີຫຍັງເນາະລູກຄ້າ? 16 ມີຄົນຖືກແລ້ວເດີ ມີຄົນຖືກແລ້ວ. ໂດຍ ດຽວວັນໜຶ່ງເຮົາປັກໝຸດໃຫ້ເນາະ. ນີ້ ຄົນຊື່ອຽງ ມາລິຍາເດີ. ມາຮັບເຄື່ອງນຳເຮົາໄດ້ຢູ່ທີ່ບ່ອນເຮົາໄລຟ໌ສົດໄດ້ເລີຍເດີລູກຄ້າ. ໂຕນີ້ຜູ້ຖືກລາງວັນ ດຽວເຮົາກວດເບິ່ງເນາະ ດຽວເຮົາກວດເບິ່ງວ່າ ຂໍໂທດລູກຄ້າ ແອດເວົ້າຜິດ. ໄປກວດເບິ່ງກ່ອນວ່າຈະແຊແລ້ວບໍ່. ເຮົາກວດເບິ່ງບໍ່ໄດ້ເວີຍ. ດຽວແອດມິນກວດຢູ່ເຟສນີ້ໃຫ້ເດີລູກຄ້າ ແລ້ວວ່າລາວຈະແຊສາທາລະນະແລ້ວບໍ່. ແມ່ນ. ອຽງ ອຽງ ມາລິຍາເນາະ. ດຽວເຮົາກວດເບິ່ງກ່ອນວ່າ ລູກຄ້າອຽງນີ້ໄດ້ແຊ ກົດໄລກົດແຊໃຫ້ເຮົາແລ້ວບໍ່. ກະຕິກາຂອງເຮົາກໍຄື ກົດໄລໜ້າເຟສເນາະ ແລ້ວກໍກົດຕິດຕາມ ກົດແຊລົງໜ້າເຟສສອງແຊເດີລູກຄ້າຈ໋າ. ເປີດເປັນສາທາເນາະ. ເປີດແລ້ວບໍ່? ບໍ່ ເລື່ອນໄປອີກ. ບໍ່ມີ. ດຽວເລື່ອນໃຫ້ລູກຄ້າເບິ່ງຈັ່ງຊີ້ເລີຍວ່າລາວຍັງບໍ່ທັນໄດ້ແຊເນາະ. ຄັນຍັງບໍ່ທັນໄດ້ແຊ ດຽວເຮົາ ລູກຄ້າຍັງບໍ່ທັນໄດ້ແຊເນາະ ເຮົາຈະປ່ຽນ ເສຍໃຈນຳເດີລູກຄ້າ. ເຮົາຈະປ່ຽນເປັນລູກຄ້າຄົນໃໝ່ເນາະ ເປັນຜູ້ໂຊກດີຄົນໃໝ່. ດຽວເຮົາຈະຈົດເລກຕົວໃໝ່ເດີ ລູກຄ້າເດົາມາໃໝ່ເດີ. ປ່ຽນເປັນເລກໃໝ່ເນາະ ເລກ ຕົວໜັງສື ດຽວເດີລູກຄ້າ. ອຸ້ຍ ລູກຄ້າຕ້ອງໄປເຮັດຕາມກະຕິກາເດີ ກໍຄືກົດຕິດຕາມ ກົດໄລເນາະ ແລ້ວກໍແຊລົງໜ້າເຟສສອງແຊເດີລູກຄ້າຈ໋າ. ລູກຄ້າ ແອດມິນຂຽນເລກໃໝ່ແລ້ວເດີ. ໂອເຄ ບັດນີ້ເຮົາຈະຫຍໍ້ລົງມາອີກ ກໍຄື 1 ຮອດ 15 ລູກຄ້າພິມມາເລີຍ ວ່າຈະແມ່ນເລກໃດ. ແອດມິນເພິ່ນທາຍໃຫ້ເນາະວ່າ 15 ລົງມາແມ່ນບໍ່? ແມ່ນ. ແມ່ນໃຜຈະເປັນຜູ້ທີ່ຖືກເນາະ? ຄອມເມັນມາບອກເລັວໆ ລູກຄ້າຈ໋າ ວ່າແມ່ນເລກຫຍັງເນາະ. ລູກປັກໝຸດອອກ. ໂອເຄ ດຽວ ຄອມເມັນມາເລີຍເດີລູກຄ້າ. ອຸ້ຍ ເສຍໃຈເດ້ເນາະ ລາວອຸດສ່າຈະໄດ້ເອົາສົ້ມໄປກິນແຊບໆເນາະ. ບໍ່ເປັນຫຍັງລູກຄ້າ ໄວ້ຮອບໜ້າ ດຽວເຮົາມີແຈກຕະຫຼອດ. ແຕ່ຮອບນີ້ແມ່ນໃຜຈະຖ້ວຍຖືກເນາະນີ້? 1 ຫໍ່ 15 ເດີລູກຄ້າ ຖ້ວຍມາເລີຍ. ແອດມິນຂຽນເລກຕົວໃໝ່ລະເດີ. ປ່ຽນເປັນເລກໃໝ່ເນາະ ໃຫ້ລູກຄ້າທາຍກັນອີກເນາະ ວ່າແມ່ນເລກຫຍັງຈະໄດ້ຮັບສົ້ມແຊບໆໄປກິນເນາະ. ເມື່ອກີ້ນີ້ ແມ່ນ ເພິ່ນເປັນຜູ້ໂຊກດີແລ້ວ ແຕ່ວ່າຍັງບໍ່ທັນໄດ້ເຮັດຕາມກະຕິກາຂອງພວກເຮົາເນາະ ກະຄືກົດໄລເດີລູກຄ້າ ກົດຕິດຕາມ ກົດແຊລ່ວງໜ້າເຟສ ສອງແຊເດີ. ໂອ້ຍ ເກືອບຖືກແລ້ວເດີ ມາລິສາ ອີກໜ້ອຍດຽວລູກຄ້າ. ມາລິສາເນາະ ເກືອບຖືກແລ້ວເນາະ. ລູກຄ້າຄົນໃດເນາະ ຈະເປັນຜູ້ທີ່ໂຊກດີເນາະ. 10 ຍັງບໍ່ຖືກເດີ 10 ຍັງບໍ່ຖືກລູກຄ້າຈ໋າ. 8 ຍັງບໍ່ຖືກ 4 ກໍຍັງບໍ່ຖືກເດີລູກຄ້າ. 14 ເອົາ 15 ລົງມາເນາະ 8 ອີກນິດໜຶ່ງລູກຄ້າຈ໋າ. 14 13 ມີຄົນຖືກແລ້ວເດີລູກຄ້າ. ມີຄົນຖືກແລ້ວເດີ ກໍຄືມາລິສາເນາະ. ດຽວເຮົາຈະເບິ່ງກ່ອນວ່າ ລາວແຊບໍ່. ເບິ່ງເລີຍ ເບິ່ງເລີຍເນາະວ່າລາວແຊບໍ່ເນາະ. ມາລິສາ ມາລິສາ ສີວົງໄຊ. ມາລິສາ ສີວົງໄຊເນາະ ຖືກແລ້ວ. ດຽວເບິ່ງກ່ອນເດີ ດຽວເຮົາຂໍກວດແປັບໜຶ່ງເດີລູກຄ້າ. ລູກຄ້າໄດ້ແຊແລ້ວບໍ່? ໂອເຄ ໂອ້ ເພິ່ນໄດ້ແຊແລ້ວເດີລູກຄ້າ. ໂອເຄ ເພິ່ນແຊໃຫ້ສອງແຊເລີຍລູກຄ້າ. ລູກຄ້າໄດ້ຮັບສົ້ມແຊບໆໄປກິນເດີ. ມີແຕ່ລູກຄ້າເຂົ້າມາຮັບນຳເຮົາຢູ່ບ່ອນໜ້າໄລຟ໌ສົດໄດ້ເລີຍເດີລູກຄ້າ. ລູກຄ້າແຄປຈໍເລີຍເດີ. ເລກ 5 ເດີລູກຄ້າ ທີ່ແອດມິນຂຽນກີ້ນີ້. ມາຕໍ່ໄປເຮົາຈະໄປເຂົ້າລາຍການຂາຍແລ້ວ.